ຄົບວົງຈອນຄືຫ້າງເລີຍ. ສະບາຍດີກັນເບິດສູ່ຜູ້ສູ່ຄົນ ກັບບັນຍາກາດໜາວໆ ຄ່ຳຄືນຂອງວັນສຸກທຸກຄົນ. ຕອນນີ້ເວລາ 7 ໂມງເນາະ. ຕອນນີ້ເຮົາກໍຢູ່ທີ່ຖະໜົນລ້ານຊ້າງ. ເຮົາກໍລ້ຽວຂວາລົງມາທາງນີ້ທຸກຄົນ ທາງບ້ານຫັດສະດີ ລົງໄປສາຍລົມເນາະ. ມື້ນີ້ຊິພາທຸກຄົນລົງໄປພຸ້ນລະ ແຖວເຕ 2 ແຖວເຂດຊັງຈຽງ. ແຕ່ກໍເລີ່ມຖ່າຍສະຕາດໃຫ້ທຸກຄົນໄດ້ເບິ່ງບັນຍາກາດຍາມຄ່ຳຄືນວຽງຈັນເນາະ ຕັ້ງແຕ່ເຂດນີ້ໄປ. ຖືວ່າອາກາດໜາວຫຼາຍມື້ນີ້ ໜ້າຈະປະມານ 20 ຫາ 19 ອົງສາມື້ນີ້ ຮູ້ສຶກວ່າໜາວໆແຮງ. ນີ້ກໍເຂດບ້ານຫັດສະດີ ຕໍ່ກັບເຂດສາຍລົມ ທາງໜ້າຂອງສູນລາວໂທລະຄົມເນາະ ບ່ອນນີ້. ນີ້ພາທຸກຄົນລ້ຽວຊ້າຍເນາະ. ບັນຍາກາດຄ່ຳຄືນ ຖືວ່າຕອນນີ້ກະ ຊ່ວງນີ້ກະເປັນທ້າຍເດືອນແລ້ວເນາະທຸກຄົນ ວັນທີ 28 ແລ້ວ. ນີ້ກະອີກສອງມື້ກະຊິກ້າວສູ່ເດືອນ 12 ເປັນເດືອນທ້າຍປີ ກະຊິກ້າວສູ່ເທດສະການຄຣິສມາດເນາະ. ນີ້ເປັນມື້ວັນສຸກ ກໍຖືວ່າເປັນມື້ເລກອອກເນາະ. ຕອນນີ້ກະຕາມແຄມທາງກະຍັງມີເຂົາເຈົ້າຂາຍເລກຢູ່ເນາະ ຂາຍເລກ. ຖະໜົນບ່ອນນີ້ຄ່ອນຂ້າງຢາກມືດໆແດ່ທຸກຄົນ ແຖວເຂດສາຍລົມເນາະບ່ອນນີ້. ແຖວນີ້ກໍຊິມີໂຮງແຮມ ຮ້ານອາຫານຫຼາຍ ຈະຮ້ານດັງໆເນາະ. ຄືນີ້ຂວາມືເຮົານີ້ກໍເປັນຮ້ານໂກດັງ ກໍຖືວ່າແຂກເຕັມທຸກມື້ ຈາກທີ່ເຮົາກາຍແຕ່ລະເທື່ອນີ້ ບ່ອນຝາກລົດເຕັມເລີຍເນາະ. ຢູ່ບ່ອນນີ້ ຊ້າຍມືເຮົາ ຂວາມືເຮົານີ້ທຸກຄົນ ກໍມີແຕ່ຮ້ານອາຫານເນາະ ມີຮ້ານອາຫານຫຼູໆ. ແຕ່ວ່າບ່ອນຈອດລົດຄ່ອນຂ້າງຍາກໃນເຂດນີ້ ໄປຈອດແຄມທາງ ແຖວຕະຫຼາດວັງທອງ. ຊ້າຍມືກໍມີຮ້ານເຂົ້າປຽກຕາມແຄມທາງ ເປັນທາງຂອງສະໜາມກິລາເຈົ້າອະນຸວົງເນາະ ຖືວ່າເປັນສະໜາມກິລາແຫ່ງຊາດແຫ່ງເກົ່າ ກ່ອນທີ່ຈະຍ້າຍອອກໄປຫຼັກ 16. ບັນຍາກາດມື້ນີ້ກໍຖືວ່າຄຶກຄື້ນເນາະ ຍາມຄ່ຳຄືນ ແລງວັນສຸກນີ້ກໍຖືວ່າເປັນວັນເສົານ້ອຍຂອງຫຼາຍໆຄົນ. ບ່າວສາວກໍມັກຊິອອກມາຫາຫຼິ້ນຮ້ານບັນເທີງເນາະ. ສານາ ບ່ອນນີ້ກໍກຳລັງຊິເປີດເນາະ ຢູ່ຂວາມືເຮົາ ຊິເປັນແບບຫ້າງນ້ອຍໆ. ທາງສາຍລົມນີ້ ຊິພາທຸກຄົນລ້ຽວຂວາຢູ່ບ່ອນນີ້ ລ້ຽວຂວາລົງໄປທາງຕະຫຼາດໜອງດ້ວງເນາະທຸກຄົນ. ເສັ້ນນີ້ກໍບໍ່ຄ່ອຍໄດ້ມາທຸກຄົນ ດົນແລ້ວບໍ່ໄດ້ມາ. ດຽວລົງໄປເບິ່ງບັນຍາກາດຍາມຄ່ຳຄືນ. ກາງຄືນແຮງແລ້ວເນາະ ແຮງບໍ່ຄ່ອຍໄດ້ມາ. ດົນໆອອກມາຖ່າຍຄລິບກາງຄືນໃຫ້ທຸກຄົນເບິ່ງເທື່ອໜຶ່ງ. ລ່າສຸດມາຊັງຈຽງຕອນກາງຄືນ ຊຸດກ່ອນກໍໜ້າຈະປະມານ 5-6 ເດືອນກ່ອນພຸ້ນເນາະ. ຖະໜົນກໍຄ່ອນຂ້າງມືດ. ນຂຸມເມື່ອກີ້. ທາງໜ້າເຮົາກໍເປັນຫ້າແຍກໄຟແດງໂອດຽນເນາະ, ຫຼາຍຄົນເອີ້ນຫ້າແຍກໄຟແດງໂອດຽນ. ດຽວເຮົາກໍຈຶ່ງຊິລ້ຽວຊ້າຍລົງໄປເນາະ. ໄຟແດງໄຟຂຽວດົນໄດ໋ບ່ອນນີ້ ມັນເປັນຫ້າແຍກ. ຄ່ຳຄືນແຖວຕະຫຼາດໜອງດ້ວງເນາະ ບ່ອນນີ້. ແຖວນີ້ກໍມີການກໍ່ສ້າງຕຶກຫຼາຍແຖວນີ້. ໄຟຂຽວ ແລ້ວເຮົາກໍຊິຄ່ອຍໄປເນາະ. ໄຟແດງໜອງດ້ວງ ບ່ອນນີ້. ທາງໜ້າເຮົາໂຕແຈ້ງ ປ້າຍແຈ້ງໆຫັ້ນເປັນຮ້ານອາຫານທະເລເນາະ ອາຫານທະເລ. ຕອນນີ້ເຮົາກໍຢູ່ທີ່ຖະໜົນT2 ຫຼືຖະໜົນອາຊຽນເນາະທຸກຄົນ ທາງລົງໄປຊັງຈຽງ. ຖະໜົນເສັ້ນນີ້ໄປຊື່ໆກໍຊິອອກໄປສອດຖະໜົນສຸພານຸວົງ ຢູ່ກັບຂ້າງໆສະໜາມບິນວັດໄຕ. ຄ່ອຍຂີ່ພາທຸກຄົນເບິ່ງຊົມຄ່ຳຄືນໃນເຂດນີ້ເນາະ. ກໍບໍ່ໄດ້ມາທາງນີ້ດົນ. ໂອ້ ທາງໜ້າມີດ່ານຕຳຫຼວດທຸກຄົນ. ມີດ່ານຕຳຫຼວດກວດລົດເນາະ. ຂວາມືກໍເປັນປ້ຳ ປຕທ. ເຂດນີ້ສ່ວນໃຫຍ່ກໍຊິເປັນທຸລະກິດຂອງຊາວຈີນເນາະ ທີ່ເຂົ້າມາຕັ້ງມາຄ້າມາຂາຍໃນເຂດນີ້ ມີຄົບວົງຈອນໃນເຂດນີ້ ແຕ່ສ່ວນໃຫຍ່ກໍຊິເປັນຂາຍເຄື່ອງເນາະ ເປັນເຄື່ອງອາໄຫຼ່ ເປັນຫຼາຍໆຢ່າງ. ແລ້ວກໍມີໂຮງແຮມ ບ້ານພັກ ຊຸບເປີມາເກັດນີ້ ກໍມີເທັກ ຜັບ ອາຫານຈີນນຳພ້ອມຢູ່ບ່ອນນີ້. ເນາະ ມີແຕ່ປ້າຍໄຟ LED ເລີຍ ເປັນຂອງຈີນ. າຂວາມືກໍຊິເປັນໂຮງແຮມ ແລ້ວກະມີຊຸບເປີມາເກັດນຳເນາະ ຂາຍເຄື່ອງອາໄຫຼ່ລົດ. ນີ້ເນາະ ນັບຈາກໄຟແດງນີ້ໄປທາງໜ້ານີ້ກໍຖືວ່າມີແຕ່ຮ້ານອາຫານ ແລ້ວກໍໂຮງແຮມເລີຍໃນເຂດນີ້ ຮ້ານອາຫານຈີນ. ມາເຂດນີ້ກໍຄ້າຍໆກັບມາເມືອງຈີນເນາະ ເພາະວ່າສ່ວນໃຫຍ່ຄົນຈີນອາໄສຢູ່ນີ້ ທຸລະກິດຕ່າງໆ ໃຜຢາກກິນອາຫານຈີນກໍລົງມາທາງນີ້ເນາະ. ຕຶກກໍເກີດຂຶ້ນຫຼາຍນີ້ ຄືບ່ອນສີ່ແຍກນີ້ ຊ້າຍມືເຮົານີ້ ຕຶກໃຫຍ່ໆເລີຍ. ຂວາມືກໍເປັນດີມາດ ຊຸບເປີມາເກັດເນາະ. ບ່ອນນີ້ໄຟແດງຕາຍທຸກຄົນ ຫຼາຍເດືອນແລ້ວເນາະ. ຕ້ອງໄດ້ລະວັງ ຜູ້ໃດຂີ່ລົດມາທາງນີ້ ເພາະວ່າບາງຄົນກະຂີ່ລົດຍັງບໍ່ຄ່ອຍເປັນໃນເຂດນີ້ເນາະ. ບາງເທື່ອກະຄົນມາແຕ່ເຂດນອກ ມາເຮັດວຽກນຳຈີນ ແລ້ວກະຂັບລົດ ແລ້ວກະຊາວຈີນແດ່ຂັບ ກະສ່ວນໃຫຍ່ເຂົາເຈົ້າຂັບຕ່າງຈາກຄົນລາວເນາະ. ບາງຄົນເຂົາເຈົ້າກໍບໍ່ຊຳນານທາງຫັ້ນນະທຸກຄົນ. ມີແຕ່ແສງສີ ມີປ້ຳພ້ອມເນາະ ຊີໂນເປັກເນາະ ບໍ່ໃຫ້ວ່າເລີຍ ສີສັນ. ດຽວຂີ່ເຂົ້າໄປໂຄ້ງເບິ່ງເນາະ ປ້ຳ ຄືສີສັນ ຄືໄຟຫຼາຍແທ້. ດຽວຂີ່ເຂົ້າໄປເບິ່ງ. ໂອ້ໂຫ ຄົບວົງຈອນຄືຫ້າງເລີຍ. ເອົາຂີ່ອ້ອມເບິ່ງ. ບ້ານທຽນຢາວປິງປາ. ໂອ້ ມີຄົບເລີຍ ຮ້ານອາຫານຈີນ ມີໝີ່ເຊຍ ປ້ຳ. ລິງໂຢສວນ ນີ້ ບ່ອນຜູ້ບ່າວຜູ້ສາວ ຄົນລາວກໍມາເຮັດວຽກຢູ່ນີ້ຫຼາຍເນາະທຸກຄົນ. ປານສາມຫຼ່ຽມເວີຍ. ສັບສົນເລີຍເນາະໃນເຂດນີ້. ຈັກລົດອອກ ຈັກລົດເຂົ້າ ມາຍັງກອງແກງ. ດຽວເຂົ້າໄປເບິ່ງຢູ່ທີ່ຊັງກຽງກັນເນາະ. ແຕ່ວ່າບ່ອນນີ້ກໍສີສັນຂະໜາດ ບ່ອນນີ້ກໍລົດເຂົ້າ. ມີໂຮງແຮມເນາະ. ປ້າ ລົດຕຸກໆມາຈອດໂຮມກັນຢູ່ນີ້ແດ່. ໂອ້ ຂະໜາດເລີຍ. ວ້າ ບ່ອນນີ້ຂະໜາດ ຮ້ານອາຫານຈີນ. ພິລຶກ. ດຽວເຮົາຊິລ້ຽວຊ້າຍເຂົ້າໄປຊັງຈຽງເນາະທຸກຄົນ. ແທັກຊີກໍຫຼາຍໃນເຂດນີ້ ບັນຍາກາດຕ່າງເກົ່າຫຼາຍ. ເຮົາມາຊຸດກ່ອນຍັງບໍ່ປານນີ້ ມາເທື່ອນີ້ ປໍ ພິລຶກຂະໜາດ. ດຽວເຂົ້າໄປເບິ່ງຊັງຈຽງບັດນີ້ ຊິສ່ຳໃດຊັງຈຽງ. ວ້າ ຊັງຈຽງ ດຽວເຂົ້າໄປເບິ່ງ. ສ່ວນຫຼາຍເຮົາມາກາງເວັນເນາະ ກາງຄືນກໍບໍ່ຄ່ອຍໄດ້ມາ ມັນໄກແດ່ ຫ່າງຈາກບ່ອນເຮົາຢູ່ປະມານ 11 ຫຼັກ. ມາມື້ນີ້ກໍໜາວທຸກຄົນ ຢູ່ຊັງຈຽງນີ້ກໍໜາວເນາະ. ນີ້ມີແຕ່ອາຫານຈີນ ຍຳຈີນ ປີ້ງຈີນ. ຜູ້ໃດທີ່ມັກອາຫານຈີນ ຜູ້ໃດທີ່ບໍ່ເຄີຍໄປທ່ຽວຈີນ ຢາກມາລອງແບບຈີນໆ ເຂົ້າມານີ້. ປໍ ເທິງໆ ເປັນຮ້ານອາຫານແບບເທັກເລີຍ. ຈຽງທາງໃນທຸກຄົນ ມີຮ້ານຫຍັງແດ່ ມີເບິດເນາະ. ຄັນຊິເວົ້າກໍມີຮ້ານຢາ ຮ້ານຂາຍຢາກໍມີ ຮ້ານອາຫານ ຮ້ານຂາຍໂທລະສັບ ຮ້ານຂາຍເຄື່ອງແຟຊັນ ອາຫານຈີນ ຮ້ານນວດ ຮ້ານໂທລະສັບ. ຢາເຢບຸບເຟ ຈຸ່ມດາດ. ນີ້ ມີຮ້ານບຸບເຟອີກ. ຄືວ່າບໍ່ຕ້ອງໄປໃສເລີຍເນາະ ຄົນຈີນ ມັນຢູ່ແຕ່ໃນນີ້ລະ ຄົນຈີນສຳບາຍທີ່ບອກ. ຊື້ຂາຍຄ້າຂາຍກັນເອງເນາະ ສະບາຍ ຄົນຈີນມາຢູ່ລາວນີ້. ການກິນການຢາກຂອງຄົນຈີນນີ້ກໍຕ່າງຈາກລາວເນາະ ຍາກທີ່ຄົນລາວຊິໄດ້ເງິນຈາກຄົນຈີນ ສ່ວນຫຼາຍມີແຕ່ຈີນໄດ້ເງິນຈາກຄົນລາວ ເພາະວ່າມັນບໍ່ໄດ້ກິນເນາະ ອາຫານ ສ່ວນຫຼາຍມັນບໍ່ຄ່ອຍກິນອາຫານລາວ ເຂົາເຈົ້າຈະກິນອາຫານເຂົາເຈົ້າເອງ. ຄືຄົນຈີນຢູ່ໃນຊັງຈຽງນີ້ແຮງແລ້ວ ສ່ວນຫຼາຍໄດ້ເງິນນີ້ ໄດ້ນຳມາຮັບຈ້າງເນາະ ມາຮັບຈ້າງຄົນຈີນ ຄົນລາວໄດ້ເງິນກະ ປໍ ຕຶກຕົວນັ້ນກະກຳລັງເຮັດແລ້ວ ຕິດໄຟອີກ ມັນມັກຕິດໄຟແບບ ເປັນໄຟແບບແລ່ນນະເນາະ ຄົນຈີນເຂົາເຈົ້າມັກເຮັດແບບນັ້ນ. ບ່ອນນີ້ ຂວາມືນີ້ກະມີການກໍ່ສ້າງໃໝ່. ຜູ້ສາວງາມຂະໜາດ. ດຽວຂີ່ອ້ອມນີ້ອອກໄປເບິ່ງທາງນອກອີກທຸກຄົນ. ເປັນຮ້ານອາຫານທະເລເນາະ ຄົບເລີຍ ກຸ້ງມັງກອນ ກຸ້ງລອບສເຕີ ປູແບບລາຄາແພງ ກຸ້ງໂລລະລ້ານສອງລ້ານກໍມີຢູ່ໃນຊັງຈຽງ. ຄົບ. ໂອ້ ມີມັນໄລຟ໌ສົດນຳ ເຂົາເຈົ້າໄລຟ໌ສົດເຕັ້ນເນາະ ເຂົາເຕັ້ນ ຈີນເຕັ້ນ. ມ່ວນ ວ້າຍ. ຄົນລາວກໍ ສາວລາວກໍມາເອົາຜົວຈີນຢູ່ນີ້ຫຼາຍ. ພຸ້ນ ທາງນັ້ນມີແຕ່ໂຮງແຮມ. ມີແຕ່ຮ້ານອາຫານຈີນໝົດທຸກຄົນ. ຂາຍເຄື່ອງແຟຊັນ. ພຸ້ນ ໂຮງແຮມນັ້ນຫຼິ້ນໄຟ ມວບມາບ ມວບມາບ. ດຽວອອກໄປທາງນີ້ເນາະ. ຂີ່ກັບບາດນີ້ ພາທຸກຄົນມາເລາະເບິ່ງເນາະ ຕັ້ງມາເລາະຫຼິ້ນເລີຍ ມາເລາະເບິ່ງເລາະຊົມ. ດົນໆໄດ້ອອກມາເທື່ອໜຶ່ງ ມາທາງ ເບິ່ງທຸກຄົນເນາະ ລົດຕຸກໆກອກໆ ກໍມາຖ້າຮັບລູກຄ້າຢູ່ນີ້ຫຼາຍ 10-20 ຄັນ ແທັກຊີກໍຫຼາຍ ຈອດຕາມແຄມທາງ. ຕໍ່ໄປເຂດນີ້ກໍຊິເປັນຫຼາຍແຕ່ໂຮງແຮມແຫຼະ ນີ້ກຳລັງສ້າງນີ້ ບັກຫຼາຍ ໜຶ່ງ ສອງ ສາມ ພຸ້ນໄປທາງດົງນາໂຊກຫັ້ນກໍຫຼາຍ ກໍຫຼາຍເນາະ ທີ່ກຳລັງສ້າງ. ທາງນັ້ນກໍເປັນໄຟຫຼາຍໆ ກໍແມ່ນ. ກະຊິປະມານນີ້ທຸກຄົນ ສຳລັບໃນຄລິບນີ້ເນາະ ພາທຸກຄົນມາເລາະມາຊົມໄຊນາທາວ ມາເລາະແຖວຊັງຈຽງເນາະທຸກຄົນ. ບໍ່ໄດ້ອອກມາດົນລະ ມື້ນີ້ກໍເລີຍພາທຸກຄົນອອກມາເບິ່ງມາຊົມ. ບ່າວແມນໄຊກໍຢາກເຫັນຄືກັນເນາະ ບໍ່ໄດ້ມາດົນ ເຫັນບັນຍາກາດຊ່ວງຍາມໜາວໆແບບນີ້. ກະຊິມີຢູ່ປະມານນີ້ເດີທຸກຄົນ ສຳລັບໃນຄລິບນີ້. ຖ້າຜູ້ໃດມັກ ຫຼືຢາກສະໜັບສະໜູນກັນ ກໍຢ່າລືມກົດໄລ ກົດແຊ ກົດ Subscribe ເນາະ ເພື່ອເປັນກຳລັງໃຈໃຫ້ກັນ. ແລະຕອນນີ້ບ່າວແມນໄຊກໍຕ້ອງຂໍກ່າວຄຳວ່າຂອບໃຈ ແລະກໍສະບາຍດີ.